ຮູ້ສຶກດີໃຈຫຼາຍ ແລ້ວກະປະທັບໃຈຫຼາຍ. ມາເທື່ອນີ້ອາດຈະເປັນເທື່ອທຳອິດ ແຕ່ວ່າຄັນບໍ່ຕິດພາລະກິດ ຊິມາອີກຫຼາຍໆເທື່ອເນາະ. ຂອບໃຈຄວາມຮັກຄວາມແພງ, ຂອບໃຈການຕ້ອນຮັບ ແລ້ວກະຂອບໃຈອົງຄວາມຮູ້ດີໆທີ່ມອບໃຫ້. ເຊິ່ງວ່າເຮົາມານີ້ເຮົາໄດ້ຫຼາຍກວ່າຫົວຂໍ້ທີ່ເພິ່ນມອບໃຫ້, ແຕ່ວ່າເຮົາໄດ້ມິດໄມຕີຈາກຜູ້ທີ່ເຂົ້າຮ່ວມຝຶກອົບຮົມນຳກັນ ແລ້ວກະຄົນທີ່ເຮັດວຽກຮ່ວມກຸ່ມນຳກັນເນາະ, ກະຖືວ່າ ເຂົາຮຽກວ່າຍາດກັນເຮັດວຽກເນາະ ຢູ່ບ້ານເຮົາຫັ້ນນະ, ຢູ່ນີ້ແມ່ນແຍ່ງກັນທຳງານ. ສິ່ງທີ່ກິ່ງເຫັນກໍຄືແບບວ່າ ຄົນທາງນີ້ນະດຸໝັ່ນຫຼາຍ, ຕື່ນເດິກ ລຸກເຊົ້າ. ດຽວຈູດເອົາຜົມແປໃຫ້ໄໝ? ຕ້ອງໃຊ້ຊັບໄໝຄັບ? ໄມ່ຕ້ອງ ໄມ່ຕ້ອງ ໄມ່ຕ້ອງ. ໂດຍ ຕື່ນເດິກລຸກເຊົ້າ, ບາງທີກໍນອນເຊົ້າ ແລ້ວກໍຕື່ນເຊົ້າອີກຫັ້ນນະເນາະ. ເສຍໃຈ ຕື່ນເຊົ້າ ຕື່ນແລ້ວເສຍໃຈ. ເຊົ້າ ຕື່ນຕີ 4 ຕີ 5. ໂດຍ ກໍຄິດວ່າກັບເມືອຊິເອົາໄປປັບປຸງຕົນເອງ ເພາະວ່າຮູ້ສຶກວ່າຈັ່ງຊີ້ ກ່ອນຊິກິນເຂົ້າຫັ້ນນະເນາະ ທາງພຸ້ນນະຕື່ນມາແລ້ວເກືອບບໍ່ໄດ້ກິນເຂົ້າເລີຍ ແລ້ວໄປວຽກເລີຍ ມັນກໍຊິບໍ່ທັນ. ແຕ່ທາງນີ້ນະ ກ່ອນຊິໄດ້ກິນເຂົ້າຄາບໜຶ່ງແລ້ວສອງສາມວຽກ. ຄັນເຮັດແບບນີ້ນີ້ລະແມ່ນເຂົາຮ້ອງວ່າ ເຖິງຈະບໍ່ລວຍກໍມີເງິນ ມີກິນມີໃຊ້ເນາະ. ເພາະສະນັ້ນແລ້ວຮູ້ສຶກວ່າເປັນບົດຮຽນຫຼາຍ ແລ້ວກະຮູ້ສຶກດີໃຈຫຼາຍ. ຄັນມາອີກ ຊິໃຫ້ມາບໍ່? ມາ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຈ້າ. ຄັບ ປົບມືຄັບ ປົບມືໃຫ້ໜ່ອຍ. ເຈົ້າ ສະບາຍດີອີກຄັ້ງເນາະ. ຂໍກ່າວຄຳວ່າ ປະທັບໃຈ ແລ້ວກະດີໃຈ ແລ້ວກະປື້ມໃຈ ແລ້ວກະເຫັນທຸກຄົນເນາະ ໃຫ້ຄວາມຮັກ ຄວາມອົບອຸ່ນຫຼາຍເນາະ. ເພາະວ່າຕັ້ງແຕ່ມາທັງມື້ທຳອິດເນາະ ຍິ້ມຈົນຮອດປັດຈຸບັນ ແລ້ວກະຕອນກັບໄປກະຄືຊິຍິ້ມອີກເນາະ ເພາະວ່າຊິຄິດຮອດເນາະ. ເຖິງຕົວຈະຈາກໄປ ແຕ່ຂໍຝາກຫົວໃຈໄວ້ຝັ່ງໄທແດ່ເດີ. ຖ້າຢາກໃຫ້ມາດົນໆ ແລ້ວເພິ່ນວ່າພວກປູ່ເພິ່ນຊິຊອກອັນຄົນຮູ້ໃຈໃຫ້ວ່າຊັ້ນ. ກໍຂອບໃຈອັນຄູອາຈານທຸກທ່ານເນາະ ແລ້ວກໍຜູ້ທີ່ໃຫ້ໂອກາດເນາະ ມອບ ອັນນີ້ຄືສົມບັດອັນລ້ຳຄ່າ ກໍຄືຄວາມຮູ້ເນາະ ຄືຄວາມຮູ້ ແລ້ວກະໄດ້ມານີ້ກະໄດ້ຮຽນຮູ້ແລກປ່ຽນນຳຫຼາຍໆຢ່າງເນາະ ກະຈະຫອບເອົາໃສ່ຖົງໃສ່ກະເປົາເນາະ ແລ້ວກະເອົາກັບໄປນຳໃຊ້ ແລ້ວກະໄປຖ່າຍທອດໃຫ້ຄົນທີ່ຍັງບໍ່ຮູ້ເນາະ ເອົາໄປປັບໃຊ້ໃຫ້ມັນເກີດໝາກອອກຜົນເນາະ. ກະຂອບໃຈຫຼາຍໆເນາະ ຄູອາຈານ ແລະ ບັນດາອ້າຍນ້ອງທຸກທ່ານເນາະ ອັນນ່າ ເຂົາເຈົ້າແບບມີຄວາມເປັນກັນເອງຫຼາຍທີ່ສຸດເນາະ ສິ່ງທີ່ປະທັບໃຈນະ ບໍ່ມີທຸກ ເຂົ້າໃຈບໍ່ຄຳວ່າຂີ້ຄຸຍ? ທຸກຄົນຢູ່ນີ້ບໍ່ມີໃຜຂີ້ຄຸຍເລີຍ. ແບບທຸກຄົນ ກໍຄືກ່ອນທີ່ອາຈານເພິ່ນຈະເວົ້າເນາະ ໃຫ້ທຸກຄົນປົດຕຳແໜ່ງ ໃຫ້ທຸກຄົນປົດໜ້າທີ່ຂອງຕົວເອງ. ແນ່ນອນວ່າທຸກຄົນນະ ສັງເກດໄດ້ວ່າທຸກຄົນມີພາລະບົດບາດໜ້າທີ່ ມີຖານະ ເຂົາເວົ້າວ່າພາສາລາວເນາະ ບໍ່ຫຼາຍກໍໜ້ອຍ ແຕ່ມານີ້ທຸກຄົນເທົ່າທຽມກັນ ອາຍຸ 35 ຄືກັນ ແລະ ບໍ່ມີໃຜວ່າຂ້ອຍເໜືອກວ່າເຈົ້າ ເຈົ້າເໜືອກວ່າຂ້ອຍ ທຸກຄົນຢູ່ໃນຫ້ອງນີ້ເທົ່າທຽມກັນ ແລະ ກະໃຫ້ຄວາມຮັກສະເໝີກັນເນາະ. ອັນນີ້ເປັນສິ່ງທີ່ປະທັບໃຈອີກອັນໜຶ່ງເນາະ. ຂອບໃຈຫຼາຍໆເດີ. ຫຼາຍໆເດີ. ສະບາຍດີອີກຕອນໜຶ່ງເນາະ. ດີໃຈຫຼາຍທີ່ວ່າໄດ້ມາຮູ້ຈັກທຸກຄົນທີ່ວ່າຝຶກອົບຮົມນີ້ເນາະ ເປັນຄັ້ງໜຶ່ງທີ່ວ່າໄດ້ປະສົບການຫຼາຍ ທີ່ວ່າຈະໄດ້ໄປນຳປະຕິບັດ ຄືເອື້ອຍເພິ່ນເວົ້າກ່ຽວກັບລະບຽບ ຫຼືວ່າວິໄນ ແຕ່ລະເຊົ້າເຮົາຕ້ອງເຮັດຫຍັງນັ້ນ ຮູ້ສຶກວ່າໄດ້ຄວາມຮູ້ທີ່ວ່າຈະໄດ້ໄປນຳໃຊ້ກັບຕົວເອງຫຼາຍ ແລະ ອີກຢ່າງໜຶ່ງແມ່ນມາຄັ້ງແລກ ເຮົາບໍ່ຮູ້ວ່າເຮົາຊິເຂົ້າກັບສະພາບແວດລ້ອມກັບສັງຄົມໄດ້ບໍ່ ແຕ່ວ່າຢູ່ໃນທີມນັ້ນເພິ່ນກໍຊ່ວຍເຫຼືອເຕັມທີ່ ຢາກໄດ້ຄວາມຮູ້ຕົວໃດເພິ່ນກໍບອກ ຕົວນີ້ເປັນສິ່ງໜຶ່ງທີ່ວ່າບອກໄດ້ວ່າຄົນໄທໜ້າຮັກຫຼາຍເດີ. ຫຼາຍເດີ.